ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະໃຫ້ບັນດາທ່ານມາຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ເລຂາພັກແຂວງຜົ້ງສາລີຕ້ອນຮັບປະທານອົງການກວດສອບແຫ່ງລັດ ໃນຕອນເຊົ້າຂອງວັນທີ 28 ມັງກອນ 2025 ນີ້ ທີ່ຫ້ອງຮັບແຂກຂອງແຂວງ ສຳນັກງານປົກຄອງແຂວງຜົ້ງສາລີ, ທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ພ້ອມດ້ວຍຄະນະ ໄດ້ຕ້ອນຮັບທ່ານ ວຽງທະວີສອນ ເທບພະຈັນ ກຳມະການສູນກາງພັກ, ປະທານອົງການກວດສອບແຫ່ງລັດ ພ້ອມຄະນະ. ໂອກາດນີ້ ທ່ານ ວຽງທະວີສອນ ເທບພະຈັນ ກຳມະການສູນກາງພັກ, ປະທານອົງການກວດສອບແຫ່ງລັດ ໄດ້ແຈ້ງໃຫ້ທ່ານເລຂາພັກແຂວງຜົ້ງສາລີຮັບຊາບ. ຈາກນັ້ນ ທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ໄດ້ລາຍງານສະພາບໂດຍຫຍໍ້ຂອງແຂວງຜົ້ງສາລີ ໃຫ້ທ່ານປະທານອົງການກວດສອບແຫ່ງລັດ ພ້ອມຄະນະຮັບຊາບ. ສະຫາຍພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ລົງຢ້ຽມຢາມ ແລະ ມອບເຄື່ອງໃຫ້ທະຫານຊາຍແດນ 114 ເພື່ອເປັນການລະນຶກເຖິງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃນລະຫວ່າງກາງເດືອນມັງກອນ 2026 ນີ້. ສະຫາຍພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ພ້ອມດ້ວຍຄະນະທີມງານຂັ້ນແຂວງ ໄດ້ລົງເຄື່ອນໄຫວຢ້ຽມຢາມເຮັດວຽກ ແລະ ຊຸກຍູ້ຂະບວນການຢູ່ກອງຮ້ອຍຊາຍແດນ 114 ທີ່ຂຶ້ນກັບກອງບັນຊາການທະຫານແຂວງຜົ້ງສາລີ. ໂດຍການຕ້ອນຮັບຂອງສະຫາຍພັນຕີ ວັນດີ ຄອນສະໜາ ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 114 ພ້ອມດ້ວຍຄະນະ ແລະ ພະນັກງານນັກຮົບພາຍໃນກົມກອງ. ສະຫາຍພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ໄດ້ໂອ້ລົມໃຫ້ຄະນະພັກ, ຄະນະບັນຊາ ຕະຫຼອດຮອດພະນັກງານນັກຮົບພາຍໃນກົມກອງ ຈົ່ງຮັດແໜ້ນຄວາມສາມັກຄີ ເປັນຈິດໜຶ່ງໃຈດຽວ ພ້ອມກັນປົກປັກຮັກສາເຂດນ້ຳແດນດິນ. ເວົ້າລວມ, ເວົ້າສະເພາະແມ່ນ ຂອບເຂດຊາຍແດນທີ່ກອງຮ້ອຍທະຫານຊາຍແດນ 114 ຮັບຜິດຊອບໃຫ້ມີຄວາມສະຫງົບໂດຍພື້ນຖານ, ເພື່ອຊຸກຍູ້ພະນັກງານນັກຮົບປະຕິບັດໜ້າທີ່ຢູ່ຊາຍແດນ ໄດ້ລົງຢ້ຽມຢາມ ແລະ ຊຸກຍູ້ວຽກງານຢູ່ກອງຮ້ອຍຊາຍແດນ 114. ໃນໂອກາດດັ່ງກ່າວ ໄດ້ນຳເອົາເຄື່ອງອຸປະໂພກບໍລິໂພກຈຳນວນໜຶ່ງມາມອບໃຫ້ກົມກອງ, ເຊິ່ງປະກອບມີ ໝີ່ໄວໄວສອງແກັດ, ເກືອສອງເປົາ ແລະ ເງິນສົດອີກຈຳນວນໜຶ່ງ. ໂອກາດດັ່ງກ່າວ, ສະຫາຍພັນຕີ ວັນດີ ຄອນສະໜາ ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 114 ໄດ້ກ່າວສະແດງຄວາມຂອບອົກຂອບໃຈຕໍ່ສະຫາຍພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ທີ່ໄດ້ຢ້ຽມຢາມຊຸກຍູ້ໃຫ້ກຳລັງໃຈພະນັກງານນັກຮົບທີ່ກຳລັງປະຕິບັດໜ້າທີ່ຢູ່ຕາມຊາຍແດນ ແລະ ໄດ້ໃຫ້ຄວາມໝາຍຄວາມສຳຄັນຕໍ່ວຽກງານດັ່ງກ່າວ, ພ້ອມທັງນຳເອົາວັດຖຸປັດໄຈຕ່າງໆມາມອບ ເປັນຕົ້ນເຄື່ອງອຸປະໂພກບໍລິໂພກ ແລະ ໄດ້ໃຫ້ຄຳໝັ້ນສັນຍາວ່າຈະນຳເອົາເຄື່ອງດັ່ງກ່າວໄປນຳໃຊ້ເຂົ້າໃນວຽກງານຂະບວນການຂອງກົມກອງໃຫ້ເກີດປະໂຫຍດສູງສຸດ. ການນຳພັກລັດເມືອງຂວາ ແຂວງຜົ້ງສາລີ ໄດ້ເຂົ້າວາງກະຕ່າດອກໄມ້ຕໍ່ໜ້າອະນຸສອນສະຖານປະທານໄກສອນ ພົມວິຫານ ໃນຕອນເຊົ້າຂອງວັນທີ 28 ມັງກອນ 2026 ນີ້ ໃນເວລາ 7 ໂມງ 45 ນາທີ. ການນຳຂອງເມືອງນຳໂດຍທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍຄະນະບັນດາຫ້ອງການອ້ອມຂ້າງເມືອງ ໄດ້ເຂົ້າວາງກະຕ່າດອກໄມ້ຢູ່ທີ່ອະນຸສອນສະຖານປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ວັນທີ 1 ກຸມພາ ປີ 1949 ຫາ 1 ກຸມພາ 2026. ການວາງກະຕ່າດອກໄມ້ໃນຄັ້ງນີ້ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ທີ່ໄດ້ເສຍສະຫຼະເຫື່ອແຮງ, ສຸມສະຕິປັນຍາເຂົ້າໃນການນຳພາຊີ້ນຳພາລະກິດປະຕິວັດ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ ກໍຄື ບັນດານັກຮົບປະຕິວັດຂອງລາວ ທີ່ເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ເມືອງສຳພັນທຳລາຍສວນຝິ່ນໃນເນື້ອທີ່ 38.16 ເຮັກຕາ. ໃນຕອນເຊົ້າຂອງວັນທີ 28 ມັງກອນ 2026 ນີ້, ທາງກອງບັນຊາການ ປກສ ເມືອງສຳພັນ ໄດ້ຮ່ວມກັບອົງການນຳພັກລັດເມືອງ ຈັດພິທີທຳລາຍສວນຝິ່ນຢູ່ບ້ານລາວແສນ ກຸ່ມນ້ຳລອຍ, ເຊິ່ງນຳໂດຍທ່ານ ທອງຕື້ ເກຍສະບົງ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ, ມີທ່ານ ພັນໂທ ເຈິນ ກົງເຕະ ຮອງຫົວໜ້າຕຳຫຼວດເສບຕິດແຂວງດຽນບຽນ, ສສ ຫວຽດນາມ, ພ້ອມດ້ວຍທີມງານ ມີຄະນະປະສານງານຂັ້ນແຂວງ, ມີອົງການປົກຄອງເມືອງ, ພ້ອມດ້ວຍຕາງໜ້າບໍລິສັດປູກພືດທົດແທນການປູກຝິ່ນ, ພາກສ່ວນທີ່ກ່ຽວຂ້ອງ, ຕະຫຼອດຮອດອົງການຈັດຕັ້ງບ້ານ ແລະ ປະຊາຊົນຜູ້ທີ່ລັກລອບຝິ່ນເຂົ້າຮ່ວມ. ໃນພິທີ, ທ່ານ ພັນໂທ ອຸທອນ ອຸດວງວິໄລ ກຳມະການພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ ໄດ້ໃຫ້ຮູ້ວ່າ, ຜ່ານການສຳຫຼວດ ແລະ ເກັບກຳຂໍ້ມູນພາຍໃນເມືອງສຳພັນ, ພົບເຫັນປະຊາຊົນລັກລອບປູກຝິ່ນຢູ່ໃນສີ່ກຸ່ມ, ປະກອບມີ 12 ບ້ານ, ມີ 102 ຫຼັງຄາ, 102 ຄອບຄົວ, ມີ 106 ຕອນ, ມີເນື້ອທີ່ປູກທັງໝົດໃນທົ່ວເມືອງ 38.16 ເຮັກຕາ. ສ່ວນວິທີການທຳລາຍສວນຝິ່ນໃນຄັ້ງນີ້ ແມ່ນໄດ້ນຳເອົາໄມ້ຟາດ ຫຼື ຫຼົກຕົ້ນຖິ້ມ ເພື່ອບໍ່ໃຫ້ຝິ່ນສາມາດເກັບກູ້ຜົນຜະລິດໄດ້. ສຳລັບຢູ່ບ້ານເລົ່າແສນ ແມ່ນໄດ້ທຳລາຍໄປແລ້ວ 5.5 ເຮັກຕາ, ສ່ວນຍັງເຫຼືອແມ່ນໃຫ້ສອງກຳລັງ ປກສ ປກສ ສົມທົບກັບອົງການຈັດຕັ້ງບ້ານ ແລະ ຄອບຄົວທີ່ລັກລອບປູກຝິ່ນຈຳນວນ 102 ຄອບຄົວ ສືບຕໍ່ລົງທຳລາຍຈົນກວ່າຈະສຳເລັດ. ພາຍຫຼັງທຳລາຍສວນຝິ່ນແລ້ວ ກໍໄດ້ເຕົ້າໂຮມປະຊາຊົນ ແລະ ອົງການປົກຄອງບ້ານ ເພື່ອເຜີຍແຜ່ ອະທິບາຍເຖິງຜົນຮ້າຍຂອງຝິ່ນ, ເຊິ່ງຝິ່ນກໍເປັນຢາເສບຕິດຊະນິດໜຶ່ງທີ່ເປັນໄພອັນຕະລາຍຄຸກຄາມເຖິງຄວາມໝັ້ນຄົງ, ຄວາມສະຫງົບປອດໄພ ແລະ ກົດໝາຍຖ່ວງດຶງການພັດທະນາເສດຖະກິດສັງຄົມຂອງຊາດ. ສະນັ້ນ, ຮຽກຮ້ອງໃຫ້ເຖິງບຸກຄົນ, ຄອບຄົວ ແລະ ການຈັດຕັ້ງ ຕ້ອງເປັນເຈົ້າການໃນການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ, ໂດຍຊ່ວຍເປັນຫູເປັນຕາ, ມີພັນທະໃຫ້ຂໍ້ມູນຂ່າວສານ ແລະ ຄວາມຮ່ວມໄມ້ຮ່ວມມືແກ່ເຈົ້າໜ້າທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດໜ້າທີ່ວຽກງານດັ່ງກ່າວ ໃຫ້ຫຼຸດນ້ອຍຖອຍລົງເທື່ອລະກ້າວ. ເມືອງຂວາ ປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ໃນຕອນເຊົ້າຂອງວັນທີ 28 ມັງກອນ 2026 ຢູ່ທີ່ສະໂມສອນເມືອງຂວາ ໄດ້ຈັດພິທີປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ໂດຍໃຫ້ກຽດເປັນປະທານຂອງທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ. ເຂົ້າຮ່ວມຮັບຟັງມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະບໍລິຫານງານສະຫະພັນກຳມະບານເມືອງ, ຄະນະກຳມະບານຮາກຖານ ແລະ ສະມາຊິກກຳມະບານເຂົ້າຮ່ວມຮັບຟັງ. ໃນພິທີ, ທ່ານ ສີພັນ ພົມມະນີ ກຳມະການປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຂຶ້ນປາຖະກະຖາວັນສ້າງຕັ້ງພັກຄອມມູນິດ ສສ ຫວຽດນາມ ຄົບຮອບ 96 ປີ, 3 ກຸມພາ ປີ 1930 ຫາ 3 ກຸມພາ 2026. ຈາກນັ້ນ, ທ່ານນາງ ສີຄຳ ສຸນວິເລີດ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງ ໄດ້ຂຶ້ນຜ່ານປະຫວັດການເຄື່ອນໄຫວຂອງສະຫະພັນກຳມະບານເມືອງຂວາ. ພ້ອມດຽວກັນນັ້ນ, ທ່ານ ສອນສະໜຸກ ສີສຸລາດ ເລຂາພັກເມືອງ ໄດ້ປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ວັນທີ 1 ກຸມພາ 1949 ຫາ 1 ກຸມພາ 2026 ໂດຍໄດ້ຍົກໃຫ້ເຫັນມູນເຊື້ອແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຄົບຮອບ 70 ປີ, ໄດ້ຍົກໃຫ້ເຫັນມູນເຊື້ອທາດແທ້ຂອງຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານ ແລະ ປະຊາຊົນລາວບັນດາເຜົ່າ, ໄດ້ສ່ອງແສງໃຫ້ເຫັນປະຫວັດແຫ່ງການກຳເນີດຂອງສະຫະພັນກຳມະບານລາວ ນັບແຕ່ປີ 1893 ເປັນຕົ້ນມາຈົນຮອດປັດຈຸບັນ, ໂດຍຜ່ານການເຄື່ອນໄຫວປະຕິບັດພາລະກິດ, ປະຕິວັດຈັດຕັ້ງ, ການນຳພາສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າ ໃຫ້ມີຄວາມເຂົ້າໃຈ ແລະ ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ລະບຽບການໃນການອອກແຮງງານ, ປະຕິບັດສິດ ແລະ ພັນທະຂອງຕົນ, ສ້າງສະຕິເຄົາລົບລະບຽບວິໄນເຂັ້ມງວດ, ເສີມຂະຫຍາຍມູນເຊື້ອສາມັກຄີປອງດອງ, ນ້ຳໃຈຮັບຜິດຊອບການປະດິດສ້າງໃໝ່, ພັດທະນາສີມືແຮງງານ, ຊຸກຍູ້ຂະບວນການແຂ່ງຂັນຂອງກຳມະບານ ຕິດພັນກັບຂະບວນການຮັກຊາດ ແລະ ພັດທະນາຢ່າງເປັນຂະບວນການຟົດຟື້ນ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຕາມກົດໝາຍໂດຍຫຼາຍຮູບແບບ, ຊຸກຍູ້ສ້າງສັນຍາແຮງງານບຸກຄົນລວມໝູ່, ສະເໜີປັບປຸງຄ່າແຮງງານຂັ້ນຕ່ຳໃນແຕ່ລະໄລຍະ, ຂະຫຍາຍການຈັດຕັ້ງກຳມະບານເຂົ້າສູ່ຫົວໜ່ວຍແຮງງານ, ເຂົ້າຮ່ວມໃນການສ້າງ ແລະ ປັບປຸງນິຕິກຳຕ່າງໆ ທີ່ພົວພັນເຖິງສິດ ແລະ ຜົນປະໂຫຍດຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານຢ່າງເປັນເຈົ້າການ. ໃນພິທີຍັງໄດ້ມອບໃບຍ້ອງຍໍປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ແລະ ປະທານສະຫະພັນກຳມະບານແຂວງ ໃຫ້ແກ່ບຸກຄົນກົມກອງທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານກຳມະບານໄລຍະ 5 ປີ ແລະ ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນ 5 ເປັນເຈົ້າ ແຕ່ປີ 2021 ຫາ 2024 ຕື່ມອີກ. ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະທີມງານລົງຕິດຕາມຊຸກຍູ້ກຸ່ມຜະລິດກາເຟບ້ານແສນຫຼາດ ແລະ ບ້ານນ້ຳບູດ. ວັນທີ 28 ມັງກອນ 2026 ນີ້, ທ່ານ ຄຳໄລ ສຸທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ປະທານຄະນະຊີ້ນຳໂຄງການຂັ້ນເມືອງ ແລະ ທ່ານນາງ ເລັກ ຍຶນດາວົງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນເມືອງ, ເລຂາພັກກຸ່ມ ໄດ້ລົງຕິດຕາມຊຸກຍູ້ກຸ່ມຜະລິດກາເຟຢູ່ບ້ານແສນຫຼາດ ແລະ ບ້ານນ້ຳບູດ ເມືອງຂວາ. ໂອກາດນີ້ກໍໄດ້ຮັບຟັງການລາຍງານໂດຍຫຍໍ້ສະພາບການຈັດຕັ້ງປະຕິບັດວຽກງານກຸ່ມຜະລິດກາເຟທັງສອງບ້ານໃນໄລຍະຜ່ານມາ. ເຊິ່ງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຂວາໄດ້ຮັບທຶນສະໜັບສະໜູນຈາກໂຄງການ ມາຈັດຕັ້ງປະຕິບັດກິດຈະກຳຢູ່ສີ່ບ້ານເປົ້າໝາຍ ຄື ບ້ານແສນຫຼາດ, ບ້ານນ້ຳບູດ, ບ້ານອົມບລຸ, ບ້ານກຸງລິດ ເພື່ອສົ່ງເສີມການປູກກາເຟເປັນສິນຄ້າ ແລະ ການຜະລິດກາເຟໃຫ້ໄດ້ຄຸນນະພາບ. ມາຮອດປີ 2025 ມີສະມາຊິກກຸ່ມປູກກາເຟທັງໝົດ 76 ຄອບຄົວ, ເນື້ອທີ່ 35.44 ເຮັກຕາ. ໃນນີ້ໄດ້ສ້າງຄອບຄົວສາທິດສອງຄອບຄົວຢູ່ບ້ານກົງລິດ ປູກກາເຟເພື່ອຟື້ນຟູດິນ ແລະ ປູກປະສົມກັບຖົ່ວແຮ່ ແລະ ໄມ້ໃຫ້ໝາກ ຈຳນວນ 125 ຕົ້ນ, ປູກໄລຍະຫ່າງ 8 ຄູນ 8 ແລະ ຂະຫຍາຍເນື້ອທີ່ປູກກາເຟເພີ່ມປີ 2005 ເຮັກຕາ. ເຫັນໄດ້ຄວາມສຳຄັນທາງດ້ານເສດຖະກິດ, ການສົ່ງເສີມປູກກາເຟ 25 ມີເປັນທ່າແຮງຕົ້ນຕໍ ເພື່ອສ້າງລາຍຮັບໃຫ້ແກ່ປະຊາຊົນໃນໄລຍະຍາວ, ທັງເປັນການແກ້ໄຂຄວາມທຸກຍາກຂອງປະຊາຊົນເທື່ອລະກ້າວ ແລະ ຍັງຈະສືບຕໍ່ຊຸກຍູ້ປະຊາຊົນຂະຫຍາຍເນື້ອທີ່ປູກກາເຟໃຫ້ຫຼາຍຂຶ້ນ. ການຈັດຕັ້ງປະຕິບັດກິດຈະກຳວຽກງານສົ່ງເສີມການປູກກາເຟເລີ່ມແຕ່ປີ 2018 ມາຮອດປີ 2025 ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປະສານສົມທົບກັບກຸ່ມບ້ານ ແລະ ຫ້ອງການປະສານງານສູນກາງ ຊ່ວຍປະຊາຊົນລາວ 20 ຜູ້ປູກກາເຟ ໃນຈຳນວນສີ່ບ້ານເປົ້າໝາຍ ດ້ານເຕັກນິກວິຊາການ ຄື ການຝຶກອົບຮົມ, ທັດສະນະແລກປ່ຽນ, ບົດຮຽນນຳສະເໜີ, ສະຫະກອນເມືອງປາກຊອງ ແຂວງຈຳປາສັກ ແລະ ເມືອງເລົ່າງາມ ແຂວງສາລະວັນ, ແນະນຳກິດຈະກຳທີ່ວຽກຕິດຕາມຊຸກຍູ້ຕາມຂະບວນການຂອງປູກກາເຟໃນແຕ່ລະປີ ແລະ ການແປຮູບຜົນຜະລິດກາເຟທີ່ໄດ້ຄຸນນະພາບ, ຕິດພັນກັບການຊື້ຂາຍກາເຟແບບເປັນທຳໃຫ້ແກ່ບໍລິສັດຂະຫຍາຍລາວ ແຂວງຫຼວງພະບາງ ປີ 2025 ສາມາດເກັບຜົນຜະລິດກາເຟໝາກແດງໄດ້ 1,000 ກິໂລ, ເທົ່າກັບໝາກຂາວ 200 ກິໂລ, ໝາກຂາວຜົນຜະລິດຫຼຸດລົງ ຍ້ອນມີການຕັດແຕກຕົ້ນກາເຟ, ຂາຍລາຄາ 90 ພັນກີບ ຕໍ່ເງິນພັດທະນາກຸ່ມ 5,000 ກີບຕໍ່ກິໂລ. ຈຸດປະສົງເພື່ອຍົກສູງສະມັດຕະພາບການຜະລິດກາເຟ, ສ້າງລາຍຮັບໃຫ້ຊາວກະສິກອນ, ໂດຍຫັນເອົາການຜະລິດກາເຟແກ້ໄຂຊີວິດການເປັນຢູ່, ສ້າງອາຊີບໝັ້ນຄົງໃຫ້ປະຊາຊົນຕິດພັນກັບການປົກປັກຮັກສາສິ່ງແວດລ້ອມ, ສ້າງຄວາມເຂັ້ມແຂງທາງດ້ານເຕັກນິກວິຊາການດ້ານການຜະລິດກາເຟ, ເພື່ອຍົກສູງສະມັດຕະພາບຜົນຜະລິດກາເຟໃຫ້ສູງຂຶ້ນ. ສ້າງຄວາມເຂັ້ມແຂງທາງດ້ານການຄຸ້ມຄອງ, ບໍລິຫານກຸ່ມ ແລະ ການແປຮູບກາເຟ, ສ້າງຄວາມເຂັ້ມແຂງທາງດ້ານການຄ້າໃຫ້ຜູ້ຜະລິດກາເຟ, ການຜະລິດກາເຟທີ່ມີຄຸນນະພາບ ແລະ ການປູກກາເຟໃຫ້ມີຄວາມຫຼາກຫຼາຍ. ໂອກາດນີ້ ທ່ານ ຄຳໄລ ສຸທິພອນ ປະທານຄະນະກຳມະການປົກຄອງເມືອງ ໄດ້ມີຄຳເຫັນຊີ້ນຳໃຫ້ປະຊາຊົນຈົ່ງພ້ອມກັນສືບຕໍ່ປູກກາເຟໃຫ້ເປັນທ່າແຮງຕົ້ນຕໍ ເພື່ອສ້າງລາຍຮັບໃຫ້ປະຊາຊົນໃນໄລຍະຍາວ, ທັງເປັນການແກ້ໄຂຄວາມທຸກຍາກຂອງປະຊາຊົນເທື່ອລະກ້າວ ແລະ ພ້ອມກັນຂະຫຍາຍເນື້ອທີ່ປູກກາເຟໃຫ້ຫຼາຍຂຶ້ນກວ່າເກົ່າ. ມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ໜ່ວຍພັກດ້ານປະເພນີປາກເທີມຄັ້ງທີ 2 ປະຈຳປີ 2024. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 28 ມັງກອນ 2026 ທີ່ຫ້ອງການດ້ານປະເພນີປາກເທີມເມືອງໃໝ່ ແຂວງຜົ້ງສາລີ. ເປັນກຽດເຂົ້າຮ່ວມຂອງສະຫາຍພັນໂທ ຫົງຄຳ ສັດສະດີ ກຳມະການປະຈຳພັກເມືອງ, ເລຂາຄະນະພັກ, ຮາກຖານ ຫົວໜ້າກອງບັນຊາການ ປກສ ເມືອງ, ມີສະຫາຍ ວ່າທີ່ ບຸນມີ ແສງສຸລິຄອນ ຮອງເລຂາໜ່ວຍພັກດ້ານປະເພນີປາກເທີມ, ຜູ້ປະຈຳການ, ມີບັນດາສະຫາຍຄະນະໜ່ວຍພັກ, ຕາງໜ້າຫ້ອງການກ່ຽວຂ້ອງ, ຕະຫຼອດຮອດສະມາຊິກພັກເຂົ້າຮ່ວມ. ໃນພິທີ ສະຫາຍ ວ່າທີ່ ບຸນມີ ແສງສຸລິຄອນ ຮອງເລຂາໜ່ວຍພັກ ຜູ້ປະຈຳການ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ແລະ ວາງທິດທາງແຜນການໃນຕໍ່ໜ້າ. ໃນຕະຫຼອດໄລຍະທີ່ຜ່ານມາ, ຊຶ່ງໃຫ້ຮູ້ວ່າ ໜ່ວຍພັກດ້ານປະເພນີປາກເທີມມີຄະນະໜ່ວຍພັກສອງສະຫາຍ, ມີສະມາຊິກພັກທັງໝົດຫ້າສະຫາຍ. ໃນໄລຍະຜ່ານມາ, ຄະນະໜ່ວຍພັກໄດ້ເອົາໃຈໃສ່ສຶກສາອົບຮົມດ້ານການເມືອງແນວຄິດໃຫ້ແກ່ສະມາຊິກຂອງຕົນຢ່າງເປັນປົກກະຕິຕໍ່ເນື່ອງ, ໂດຍການຫັນເອົາບັນດາແນວທາງ, ນະໂຍບາຍຂອງພັກ, ມະຕິຄຳສັ່ງ ແລະ ກົດລະບຽບຂອງລັດ ມາຈັດຕັ້ງຜັນຂະຫຍາຍ ແລະ ໝູນໃຊ້ແທດເໝາະກັບໜ້າທີ່ການເມືອງຂອງຕົນ, ຍຶດໝັ້ນ ແລະ ປະຕິບັດຕາມຫ້າຫຼັກການສາມທິດນຳ ໃນການກໍ່ສ້າງ ແລະ ປັບປຸງການຈັດຕັ້ງຢູ່ພາຍໃນຄະນະໜ່ວຍພັກ, ນຳພາດຳເນີນຮ່ວມຊີວິດ, ສົ່ງເສີມການຕຳໜິກໍ່ສ້າງຕົນເອງ ແລະ ໝູ່ເພື່ອນ ເພື່ອຄວາມຈິງໃຈ, ປະຕິບັດການເສຍເງິນສະຕິເປັນປົກກະຕິ. ນອກນີ້ຍັງໄດ້ເອົາໃຈໃສ່ໃນການກໍ່ສ້າງພັກ, ກໍ່ສ້າງພະນັກງານ ໂດຍຫຼາຍຮູບແບບ, ຫຼາຍວິທີການ ເພື່ອເປັນການຍົກສູງຄຸນນະພາບໃຫ້ແກ່ພະນັກງານສະມາຊິກພັກທຸກສະຫາຍ. ຈາກນັ້ນ ສະຫາຍ ແສງມະນີ ແກ້ວອຸ່ນເຮືອນ ຫົວໜ້າໜ່ວຍງານພັກພະນັກງານຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ເລກທີ 141/ຄພມ ລົງວັນທີ 20 ພະຈິກ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024. ໃນນີ້ ຄະນະປະຈຳພັກເມືອງຕົກລົງເຫັນດີ ມອບໃບຢັ້ງຢືນໃຫ້ໜ່ວຍພັກດ້ານປະເພນີປາກເທີມ. ຈາກນັ້ນກໍໄດ້ຈັດພິທີມອບຮັບໃບຢັ້ງຢືນໂດຍການໃຫ້ກຽດ ຂຶ້ນກ່າວມອບໂດຍສະຫາຍ ພັນໂທ ຫົງຄຳ ສັດສະດີ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງ ແລະ ຂຶ້ນກ່າວຮັບຂອງສະຫາຍ ວ່າທີ່ ບຸນມີ ແສງສຸລິຄອນ ຢ່າງສົມກຽດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ສະຫາຍພັນໂທ ຫົງຄຳ ສັດສະດີ ໄດ້ມີຄຳເຫັນໂອ້ລົມກ່ອນອື່ນ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ບັນດາສະຫາຍຄະນະໜ່ວຍພັກ, ສະມາຊິກພັກ ທີ່ໄດ້ສຸມທຸກເຫື່ອແຮງຂອງຕົນປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານ ຈົນສາມາດຍາດໄດ້ໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ພ້ອມທັງຮຽກຮ້ອງໃຫ້ຄະນະໜ່ວຍພັກເພີ່ມທະວີສຶກສາອົບຮົມການເມືອງແນວຄິດໃຫ້ເປັນປະຈຳຕໍ່ເນື່ອງເລິກເຊິ່ງຮອບດ້ານ, ຕະຫຼອດຮອດສະມາຊິກພັກແຕ່ລະສະຫາຍ ສືບຕໍ່ມີແນວຄິດຫຼັກໝັ້ນການປ່ຽນແປງໃໝ່ຂອງພັກ, ມີຄຸນສົມບັດສິນທຳປະຕິວັດ, ມີຄວາມຊື່ສັດບໍລິສຸດຕໍ່ພັກ, ຕໍ່ປະຊາຊົນ, ມີການຕີລາຄາໝາກຜົນ, ສະຫຼຸບຖອດຖອນບົດຮຽນປະຕິບັດໜ້າທີ່ຕາມຄວາມຮັບຜິດຊອບຂອງຕົນໃຫ້ມີຜົນສຳເລັດ, ປັບປຸງແບບແຜນການນຳພາ, ພ້ອມທັງເຕົ້າໂຮມຄວາມສາມັກຄີເປັນປຶກແຜ່ນ ເພື່ອຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນໃນຕໍ່ໜ້າ ແລະ ຈົນສາມາດຍາດມາໄດ້ໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃນຊຸມປີຕໍ່ໄປ. ເປີດປະຊາສຳພັນຍ່ອຍຂອງໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບທີ່ບ້ານຫາດແດນ. ພິທີໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 27 ມັງກອນ 2026 ນີ້ ທີ່ຫ້ອງການບ້ານຫາດແດນ ເມືອງຂວາ ແຂວງຜົ້ງສາລີ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄຳໄລ ພົມສະຫວັນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ມີທ່ານ ພູນີ ພຸນລາສີ ເລຂາຄະນະພັກຮາກຖານກຸ່ມຫາດແດນ, ມີອົງການປົກຄອງບ້ານ, ມີບັນດາຂະແໜງການທີ່ກ່ຽວຂ້ອງຂັ້ນເມືອງ ພ້ອມດ້ວຍປະຊາຊົນພາຍໃນບ້ານເຂົ້າຮ່ວມ. ໃນກອງປະຊຸມ ທ່ານ ສົມຖາວອນ ທາລີອາ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມ ໄດ້ເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍທີ່ດິນ ແລະ ສະບັບປັບປຸງ ສະບັບເລກທີ 70/ສຜສ ລົງວັນທີ 21 ມິຖຸນາ 2019, ກົດໝາຍວ່າດ້ວຍປ່າໄມ້ ແລະ ຜ່ານນິຕິກຳທີ່ກ່ຽວຂ້ອງຂອງຂະແໜງການທີ່ກ່ຽວຂ້ອງຂັ້ນເມືອງ ເພື່ອໃຫ້ອຳນາດການປົກຄອງບ້ານ, ປະຊາຊົນໄດ້ຮັບຮູ້ເຂົ້າໃຈໃນການຂຶ້ນທະບຽນອອກໃບຕາດິນຕາມເງື່ອນໄຂ ແລະ ລະບຽບຂອງໂຄງການຜູ້ໃຫ້ທຶນ. ຕະຫຼອດໄລຍະເວລາຜ່ານມາ, ລັດຖະບານຍາມໃດກໍໄດ້ເອົາໃຈໃສ່ມີນະໂຍບາຍຕໍ່ການຄຸ້ມຄອງທີ່ດິນ, ໂດຍສະເພາະແມ່ນວຽກງານອອກໃບຕາດິນ. ຕໍ່ກັບບັນຫາດັ່ງກ່າວ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຊອກຫາແຫຼ່ງທຶນສະເໜີບັນດາຄູ່ຮ່ວມພັດທະນາປົກປັກຮັກສາປະເທດຊາດ ໂດຍການຍົກສູງການຄຸ້ມຄອງ ແລະ ນຳໃຊ້ທີ່ດິນໃນໄລຍະໃໝ່, ຈຶ່ງສະເໜີທຶນຈາກທະນາຄານໂລກ ເພື່ອສະໜອງທຶນໃຫ້ແກ່ໂຄງການສ້າງຄວາມເຂັ້ມແຂງໃນການຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ. ຈຸດປະສົງຂອງການປະຊາສຳພັນເພື່ອເຮັດໃຫ້ຜູ້ຄຸ້ມຄອງ ແລະ ຜູ້ນຳໃຊ້ທີ່ດິນໄດ້ຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຄຳສັ່ງ, ຄຳແນະນຳຂອງຂັ້ນເທິງຕໍ່ວຽກງານຂຶ້ນທະບຽນອອກໃບຕາດິນ, ເພື່ອໃຫ້ຜູ້ຄຸ້ມຄອງ ແລະ ນຳໃຊ້ທີ່ດິນເຂົ້າໃຈເຖິງຂັ້ນຕອນ ແລະ ວິທີການສຳຫຼວດ, ວັດແທກ, ການສອບຖາມສິດ ເພື່ອຂຶ້ນທະບຽນອອກໃບຕາດິນ, ເພື່ອໃຫ້ການດຳເນີນການຂຶ້ນທະບຽນອອກໃບຕາດິນໄປຕາມການກຳນົດໃນລະບຽບການ, ວິທີການ ແລະ ຂັ້ນຕອນ ມີຄວາມສະດວກ, ວ່ອງໄວ ແລະ ສຳເລັດຜົນຕາມແຜນການທີ່ວາງໄວ້. ການຂຶ້ນທະບຽນອອກໃບຕາດິນແມ່ນເພື່ອຢັ້ງຢືນສິດນຳໃຊ້ທີ່ດິນປະເພດຕ່າງໆຢ່າງຖືກຕ້ອງຕາມກົດໝາຍໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ, ເພື່ອອຳນວຍຄວາມສະດວກໃຫ້ແກ່ການຄຸ້ມຄອງ ແລະ ປົກປັກຮັກສາທີ່ດິນຢ່າງເປັນເອກະພາບໃນຂອບເຂດທົ່ວປະເທດ, ເພື່ອຢັ້ງຢືນສິດນຳໃຊ້ທີ່ດິນໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງຕ່າງໆ ແລະ ຕອບສະໜອງນະໂຍບາຍຫັນທີ່ດິນເປັນທຶນ ເພື່ອເຮັດໃຫ້ຜູ້ນຳໃຊ້ສິດນຳໃຊ້ທີ່ດິນໄດ້ມີການຄຸ້ມຄອງ ແລະ ພັດທະນາທີ່ດິນຂອງຕົນຕາມຈຸດປະສົງ ແລະ ນຳໃຊ້ເຂົ້າໃນເປົ້າໝາຍທຳການຜະລິດ ຫຼື ເປົ້າໝາຍໃດໆໜຶ່ງທີ່ແນ່ນອນ, ເພື່ອປະກອບສ່ວນເຂົ້າໃນແຜນນະໂຍບາຍຂອງລັດຖະບານໃນການລົບລ້າງຄວາມທຸກຍາກຂອງປະຊາຊົນ, ເພື່ອກະຕຸກຊຸກຍູ້ຜູ້ໄດ້ຮັບສິດນຳໃຊ້ທີ່ດິນໄດ້ປະກອບສ່ວນເສຍພັນທະໃຫ້ລັດຢ່າງຄົບຖ້ວນ ແລະ ຖືກຕ້ອງຕາມກົດໝາຍລະບຽບການ. ໂອກາດນີ້ ທ່ານ ຄຳໄລ ພົມສະຫວັນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ມີຄຳເຫັນວ່າ ເພື່ອຜັນຂະຫຍາຍແຜນແມ່ບົດຈັດສັນທີ່ດິນ, ແຜນຍຸດທະສາດ ແລະ ແຜນການນຳໃຊ້ທີ່ດິນຂອງພັກລັດຖະບານ, ໂດຍກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງທີ່ດິນ, ຕິດຕາມກວດກາວຽກງານທີ່ດິນ ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິຜົນ, ແນໃສ່ຮັບປະກັນການປົກປັກຮັກສາ, ພັດທະນາ ແລະ ການນຳໃຊ້ທີ່ດິນໃຫ້ຖືກຕ້ອງຕາມເປົ້າໝາຍ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຍຸຕິທຳ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດຍືນຍົງ ແລະ ເຮັດໃຫ້ທີ່ດິນມີມູນຄ່າເພີ່ມ. ດ້ວຍການຂຶ້ນທະບຽນອອກໃບຕາດິນເພື່ອຢັ້ງຢືນສິດນຳໃຊ້ທີ່ດິນປະເພດຕ່າງໆຢ່າງຖືກຕ້ອງຕາມກົດໝາຍໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ, ເພື່ອອຳນວຍຄວາມສະດວກໃຫ້ແກ່ການຄຸ້ມຄອງ ແລະ ປົກປັກຮັກສາທີ່ດິນເປັນເອກະພາບໃນທົ່ວປະເທດ. ທ່ານຜູ້ຟັງທີ່ເຄົາລົບ, ຊ່ວງໄລຍະສຸດທ້າຍຈະໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 30 ມັງກອນ 2026. ສະພາບລວມ, ຄວາມກົດດັນສູງຂອງອາກາດເຢັນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ. ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງຢູ່ບາງບ່ອນ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 30 ມັງກອນ 2026 ຫາເວລາ 7 ໂມງເຊົ້າຂອງວັນທີ 31 ມັງກອນ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ, ອາກາດເຢັນພ້ອມມີໝອກໜາປົກຄຸມຢູ່ບາງບ່ອນໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດໃນລະຫວ່າງ 9 ຫາ 11 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 25 ຫາ 27 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 10.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 25.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 30 ມັງກອນ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.